ເຮັດຫຍັງຢູ່? ຢູ່ ອໍ ກະຫາມາເຮັດວຽກບໍ່? ແຕ່ກ່ອນຄືບໍ່ເຫັນ. ເຮັດວຽກຢູ່ໃສ? ຜູ້ນີ້ວຽກແຖວສະຫວັນ. ເອີ ແຖວສະຫວັນ. ອໍ ຊື່ແນວໃດຫະ? ພອນ. ຊື່ພອນ. ແມ່ນ. ອໍ ເອົາ ກາບທັກທາຍ ແລະກະສະບາຍດີໝົດທຸກຜູ້ທຸກຄົນນະ. ກໍຍິນດີເຂົ້າສູ່ຊ່ອງບ່າວລົງເງິນວິຖີຊາວບ້ານ ເຊັ່ນເກົ່າເຊັ່ນເດີມທຸກຄົນເດີ. ອັນນີ້ກໍກຳລັງຢູ່ບ້ານອັນນັ້ນ ນາບໍ່ໃຕ້ທຸກຄົນເດີ. ບ້ານນາບໍ່ໃຕ້ນີ້ຂຶ້ນກັບເມືອງພະລານໄຊ ແຂວງສະຫວັນນະເຂດໄດ໋. ກໍຄືເຮົາຕອນນີ້ກໍກຳລັງຢູ່ແກ້ງວ່າຊະ ຖືວ່າແກ້ງບ້ານນາບໍ່ໃຕ້ທຸກຄົນເດີ. ກໍຖືວ່າແກ້ງບ່ອນນີ້ກໍມີເຂື່ອນນະ ມີເຂື່ອນຊົນລະປະທານ ເພິ່ນຊິກຽມເຮັດນາແຊງແລ້ວທຸກຄົນເດີ. ກະຄລິບນີ້ເຮົາກໍຢາກໃຫ້ທຸກຄົນຮັບຊົມເບິ່ງນຳກັນອີກທຸກຄົນເດີ ເພາະວ່າເຮົາກໍໄດ້ຖ່າຍຫຼາຍເທື່ອແລ້ວນະ ໃນໝູ່ບ້ານນີ້. ກະໝູ່ບ້ານນາບໍ່ໃຕ້ນີ້ເປັນວິຖີຊົນເຜົ່າທຸກຄົນເດີ ຊົນເຜົ່າບຣູນະ ທີ່ຢູ່ຕາມລຽບແຄມນ້ຳເຊຊຳຊອຍນະທຸກຄົນເດີ. ກະແດດທຸກຄົນເດີ ມື້ນີ້ ປາໂທ້ ນີ້ ແດດຄັກແດດແນ່ ເຮົາກໍໄປແນ່ພັກແນ່ທຸກຄົນເອີຍ. ເຮົາກໍມາຢູ່ໃນຮົ່ມໄມ້ນີ້ລະທຸກຄົນເອີຍ ຢູ່ໃນເຊນີ້. ຕອນນີ້ກໍນ້ຳໄຫຼໆນະ ຕອນແລງໆ ຊາວບ້ານກໍຊິລົງອາບນ້ຳໄດ໋ບ່ອນນີ້ ແລ້ວກໍຫາກິນຫາຢູ່ນະ ງົມຫອຍຊ້ອນກຸ້ງແຫຼະແຖວເຊນີ້. ເອົາ ກໍໄປໄດ້ນັ້ນ ເຮົາກໍຢາກໃຫ້ທຸກຄົນໄປຮັບຊົມເບິ່ງນຳກັນວ່າວິຖີການເປັນຢູ່ຂອງບ້ານເພິ່ນເປັນຈັ່ງໃດປະ. ເອົາ ບັດນີ້ທຸກຄົນ ກໍຖືວ່າມາຮອດບ້ານເພິ່ນແລ້ວນະ ນີ້ ກໍຖືວ່າຢູ່ໃນບ້ານເພິ່ນແລ້ວນະ. ບາງຢ່າງນີ້ຄືຖືເຮົາຢູ່ເຊ ບັດນີ້ເຮົາກໍຂຶ້ນມາໃຫ້ທຸກຄົນໄດ້ເບິ່ງໄປຊະ. ກໍຖືວ່າຢາກງຽບໄດ໋ ໝູ່ບ້ານນີ້ກໍ ເນື່ອງຈາກວ່າເພິ່ນອອກໄຮ່ອອກສວນລະວ່າຊະ ຍາມນີ້. ກໍວິຖີການເປັນຢູ່ຂອງຊາວບ້ານເພິ່ນ ກະບ້ານນີ້ກະນີ້ລະ ຍ້າຍກັນໄປຕາມແຄມເຊນີ້ໄດ໋ທຸກຄົນເອີຍ ເປັນບ້ານໃຫຍ່ວ່າຊະ ບ້ານໃຫຍ່ ບ້ານເກົ່າ ບ້ານແກ່. ຊາວບ້ານເພິ່ນກໍຫຼາຍໆຄົນຫຼາຍທຸກຄົນເອີຍ. ເອົາ ກໍຖືເຮົາກໍຊິຂີ່ລົດເດ້ທຸກຄົນເດ້ ເພາະວ່າເນື່ອງວ່າບ້ານເພິ່ນນີ້ກວ້າງນະ ເຮົາຊິຍ່າງນີ້ບໍ່ໄຫວ ເພາະວ່າອາກາດມັນແດດແຮງ ມັນຮ້ອນທຸກຄົນ ຊ່ວງນີ້ ຮ້ອນໆ ບ້ານນີ້ກວ້າງດີໄດ໋ ຖ້າຊິຍ່າງນີ້ໃຊ້ເວລາເປັນດົນນະ. ບ້ານນີ້ ສະບາຍດີພໍ່ເຖົ້າ ບໍ່ໄດ້ໄປຫາແລ່ນບໍ່ມື້ນີ້? ບໍ່ໄດ້ໄປເນາະ. ເຮົາມານີ້ສອງເທື່ອ ເຈີອາກາດຮ້ອນສອງເທື່ອທຸກຄົນ. ປົກກະຕິກະເຂົ້າລະດູຝົນແລ້ວແຫຼະ ແຕ່ວ່າມັນແດດ ຝົນບໍ່ຕົກນະ. ນີ້ ກໍເລີຍຖ່າຍໃຫ້ເຫັນເຮືອນຊານ ຂີ່ລົດຈັກໂດນເລີຍ ຂີ່ລົດເລາະນະ ຂີ່ລົດເລາະຢ່າງດຽວ. ອັນນີ້ກໍເຊເປັນຄົນເລີຍ. ເລາະເລື້ອຍໆ ເລີຍຊາວບ້ານກໍຢູ່ຕະລຸ່ມຕະລ່າງນີ້ລະ. ອາບນ້ຳບໍ່ນີ້? ເຮັດຫຍັງຢູ່ພໍ່ເຖົ້າ? ສະບາຍດີ ສະບາຍດີ. ໂອ້ ຮ້ອນ ຮ້ອນ ຮ້ອນ. ໂອ້ຍ ຊິຍ່າງເລາະກໍບໍ່ໄຫວ ແດດໂພດ. ແຕ່ວິດວ່າຊິເລາະບ້ານເຈົ້າ ກໍຊິຂີ່ລົດຈັກໄດ້ເລາະມື້ນີ້. ມັນບໍ່ໄຫວ ມັນແດດຮ້ອນໂພດ. ໂອ້ໂຫ ສອງເທື່ອລະມາ ຊົ່ວກ່ອນກໍພໍດີ ຊົ່ວຈະເອົາສົງການນະກໍ ປາໂທ້ ຊົ່ວນັ້ນກໍບໍ່ໃຫ້ເວົ້າອີກ ແດດຊົ່ວນັ້ນ. ມາວັນນີ້ກໍເຈີອີກ ຮອບສອງອີກ ມື້ນີ້ກໍແດດອີກຄືເກົ່າ. ບໍ່ໄດ້ໄປໃສເນາະມື້ນີ້ເນາະ? ບໍ່. ພັກຜ່ອນ ໄປບໍ່ໄດ້ ແດດນີ້ຮ້ອນ. ຄືກັນເນາະ. ຊິໄປໄຮ່ກໍແຫ້ງຢູ່ເນາະ. ຈັກຊິເຮັດວຽກແນວໃດວ່າຊະ. ເສຍໄຮ່. ມັນ ເຮັດໄດ້ມັນແດດ ມັນແດດບໍ່ໄຫວເນາະ ເປັນລົມຍ້ອນເດ້ເນາະ. ໃນບ້ານນະມີຈັກຫຼັງຄາເຮືອນບໍ່ໃນບ້ານນີ້? ຈັກເດີ. ກວ້າງເຕີບນີ້ເນາະ ເບິ່ງນີ້ເນາະ. 90 ປາຍ. 90 ປາຍບໍ່? ອໍ ຂ້ອຍເບິ່ງນີ້ກໍຮອດແລ້ວ 100 ຂ້ອຍເບິ່ງນີ້ຮອດແລ້ວ ເບິ່ງມັນໃຫຍ່ເດ້ວ່າຊະ. ໃຫຍ່ເຕີບ. ຍ່າງນີ້ພໍແຮງເພື່ອຊິຊົດບ້ານ. ໂອ້ ຍ່າງໄປຫາພີ່ນ້ອງຢູ່ພຸ້ນ ຢູ່ກຸ່ມເໜືອພຸ້ນກໍບໍ່ແຮງ. ເພື່ອສັດຍ້ອນເດ້ເນາະ. ເຂົາຍ້າຍນີ້ ນີ້ຍ້າຍພຸ້ນ ພຸ້ນຫຼັງໜຶ່ງເລີຍ ພຸ້ນໄປຢູ່ພຸ້ນ. ເດ້ ເຮືອນພໍ່ບ້ານພຸ້ນ. ກໍເຮືອນພໍ່ບ້ານພຸ້ນ. ອັນນີ້ກໍມາເຮືອນພໍ່ບ້ານພຸ້ນແຫຼະ ອັນນີ້ກໍ ແຕ່ເວັດວ່າຊິຍ່າງມາແຕ່ພຸ້ນ ແລ້ວມັນບໍ່ໄຫວ ມັນແດດໂພດ. ກໍເລີຍຂີ່ລົດທຶກໆຕຶງໆຢູ່. ເອົ້າ ມີແຕ່ຊິຂໍຍ່າງບັດນີ້ລະ. ອັນນີ້ກໍຊິພາທຸກຄົນຍ່າງເບິ່ງວິຖີຊີວິດທຸກຄົນເອີຍ. ເບິ່ງບ້ານຫຼັງຄາເຮືອນ ອັນນີ້ເຊເນາະ. ອໍ ເດ້ທຸກຄົນເດ້ ບ້ານເພິ່ນນີ້ກໍມີໄຟຟ້າແລ້ວໃດ໋. ກໍຄືວ່າເປັນໝູ່ບ້ານໃຫຍ່ວ່າຊັ້ນນະທຸກຄົນເດີ. ຊິຢູ່ລຽບຕາມແຄມເຊນະ. ເອົາ ວັນນີ້ກໍຊິພາທຸກຄົນມາເບິ່ງເຊມື້ນີ້ ວັດໃນແຄມບ້ານເພິ່ນນີ້. ໄດ້ເບິ່ງເອົາລົງແຕ່ທີແລກຢູ່ພຸ້ນເດ້ທຸກຄົນເອີຍ. ກໍຫຼຽວເຫັນເກັມໆຢູ່. ນີ້ ກໍຖືວ່າຢູ່ແຄມຕາຝັ່ງເຊເລີຍວ່າຊັ້ນ. ໂອ້ ອໍ ໂທ້ ຕາຝັ່ງອັນນີ້ກໍສູງອີ່ຫຼີທຸກຄົນເອີຍ. ນີ້ເຮືອນເພິ່ນກໍຢູ່ໃກ້ໆນີ້ແລ້ວນະ. ເຮັດຫຍັງຢູ່ຫຳ? ໂອ້ ສູງແທ້ເປ້ເຈົ້າ. ປ້າ ຢູ່ເທິງຄືພຸ້ນ. ໂອ້ ຟັງນິທານບໍ່? ລາວຟັງນິທານທຸກຄົນເອີຍ. ເຮັດຫຍັງຢູ່ເອີຍ? ຢູ່ພັກຜ່ອນ. ໄດ້ລູກໄດ້ເມຍແລ້ວບໍ່? ບໍ່. ຍັງເນາະ ຍັງເປັນຜູ້ບ່າວຢູ່. ສານແຫພ້ອມບໍ່? ໂຕບໍ່ສານອັນນີ້? ພໍ ພໍ ພໍ. ເຈົ້າ ເຈົ້າສານ. ອັນນີ້ມອງໄດ້ຢູ່ບໍ່ ໃສ່ມອງນີ້? ໄດ້ ພໍກິນ ພໍກິນເນາະ. ມອງອັນນີ້ເປັນມອງໂປ້ເດ້ເນາະ. ປານີ້ຖືວ່າຫຼາຍເຕີບເດ້ທຸກຄົນເອີຍ ມອງໂປ້ນີ້ພໍໄດ້ກິນເນາະ. ກໍຖືວ່າເປັນປາພໍດີກິນວ່າຊະ ພໍດີເອາະ. ເອົາ ໄປກ່ອນ. ອໍ ໂທ້ ທຸກຄົນເອີຍ ອາກາດແດດ ອັນນີ້ໄຄໆແດ່ວ່າຊະ ຮູ້ສຶກວ່າບໍ່ແດດປານໃດ. ກໍຖືວ່າບ້ານນີ້ຕົ້ນໄມ້ຫຼາຍ ຕົ້ນໄມ້ຕົ້ນມ່ວງວ່າຊະ. ສະບາຍດີບ້ານສວນ. ໂອ້ຍ ໂອ້ ເຮັດຫຍັງຢູ່? ຢູ່ຄ່ະ. ຢູ່. ອໍ ກໍຫາມາເຮັດວຽກບໍ່? ແຕ່ກ່ອນຄືບໍ່ເຫັນ. ເຮັດວຽກຢູ່ໃສ? ຜູ້ນີ້ວຽກແຖວສະຫວັນ. ແຖວສະຫວັນ. ອໍ ຊື່ແນວໃດຫະ? ພອນ. ຊື່ພອນ. ແມ່ນ. ອໍ ມີຄູ່ແລ້ວບໍ່? ມີແລ້ວ. ມີແລ້ວ. ຜົວໃສຫະ? ຢູ່ໄທ. ເອົາ ຜົວຢູ່ໄທພຸ້ນ. ແມ່ນ. ອໍ ອັນນີ້ເມືອຢາມບ້ານບໍ່? ແມ່ນ ເມືອຢາມບ້ານ. ເອົາຜົວຈັກປີລະ? ໄດ້ 5 ປີແລ້ວ. ເອົາຜົວຢູ່ໄທພຸ້ນ ຄົນໄທບໍ່? ບໍ່ ຄົນລາວຄືກັນ. ອໍ ຄົນລາວຄືກັນ. ຄົນບ້ານໃດ? ຢູ່ບ້ານຫຼັກ 2 ນີ້. ຫຼັກ 2. ອໍ ບ້ານຫຼັກ 2 ໃນເມືອງໃດກໍ? ເມືອງເຂງ ສະຫວັນນະເຂດ. ໂອ້ ສະຫວັນນະເຂດ ຫຼັກ 2 ນີ້. ອໍ ແລ້ວໄປເອົາກັນຢູ່ໄທພຸ້ນ. ແມ່ນ. ກໍສະແດງວ່າຢູ່ໄທພຸ້ນ. ແມ່ນຈ້ະ. ຄົບຢູ່ໄທພຸ້ນແຫຼະ. ຄົບຢູ່ໄທ. ຕອນນີ້ຜົວຢູ່ບ້ານບໍ່ ຫຼືຜົວຢູ່ໄທ? ຢູ່ໄທພຸ້ນ. ອໍ ເຈົ້າເມືອຢາມແລ້ວເຈົ້າກໍຊິກັບອີກ. ແມ່ນ. ໄດ້ລູກຈັກຄົນລະ? ໄດ້ລູກຜູ້ໜຶ່ງແລ້ວ. ໃສລູກ? ນີ້ເດ້ ນອນຢູ່. ໂອ້ ໂອ້ ຍັງນ້ອຍຢູ່ເນາະ. ແມ່ນ. ຍັງນ້ອຍຢູ່. ໄດ້ເຫິງປານໃດລະ ຈັກເດືອນລະ? ໄດ້ 2 ເດືອນປາຍ. 2 ເດືອນປາຍເດ້. ໄດ້ເດືອນ 4. ອັນນີ້ກໍມາຢາມບ້ານເນາະ. ຢາມບ້ານກໍຊິກັບລະ. ອັນນີ້ຊຸມນ້ອງອັນນີ້ ນ້ອງນີ້. ກໍຖືວ່າໄປເຮັດງານດົນເຕີບແລ້ວເນາະ. ດົນເຕີບແລ້ວ. ຜູ້ຍິງຫຼືຜູ້ຊາຍລູກ? ຜູ້ຍິງ. ຜູ້ຍິງເດ້ ໄດ້ລູກສາວເດ້. ເອົາ ຂອບໃຈເດີ. ເອົາ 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 ບັດນີ້ ທາງເນາະ ເລີ່ມເປື້ອນແລ້ວເນາະ ຍາມນີ້. ເດ້ ປະມານນີ້ເດີທຸກຄົນເດີ. ເຮືອນເພິ່ນແອບສັງກະສີທຸກຄົນເດີ. ເຮັດຫຍັງຢູ່? ເອົາລູກບໍ່? ອໍ ເອົາລູກວ່າຊະ ໄດ້ລູກນ້ອຍ. ເຮັດກິນພຽງແມ່? ແກງໜໍ່ໄມ້. ໄດ້ແກງໃສ່ໝາກພ້າວບໍ່? ຄືເຫັນປາໝາກພ້າວ. ບໍ່ ໄດ້ໜໍ່ໄມ້ ໜໍ່ໄມ້ຫຍັງຫັ້ນນະ? ຂໍອະນຸຍາດເບິ່ງແດ່ເດີ. ໂອ້ ຫຼາຍແທ້ເນາະ ຕົ້ມຊົ່ວໂມງໜຶ່ງກໍແມ່ນ. ໂອ້ ໜໍ່ໄມ້ໃຫຍ່ນີ້ ຜາງປ່ຽງບັກໃຫຍ່ນີ້ ອັນນີ້ກໍແມ່ນ ທັງຕົ້ມທັງແກງເນາະ. ອັນນີ້ຍອດບັກອຶ ຍອດບັກອຶນີ້ໃສ່ເນາະ. ອັນນີ້ຄົນບໍ່ເດັດໃບມັນນີ້ ຄືໃບມັນຫຽນບໍ່ລະ? ຫຽນກໍແບ້ ແບ້ ຢ້ານວ່າຄົນເອົາ ແບ້ກິນ. ເອົາເປັນແນວໃດເກີບບັດນີ້ ຫຍິບ? ມັນຂາດ ຖັກເອົາເນາະ ມັນຂາດເດ້. ເກີບ ເຂົາບອກເກີບເນາະ. ບໍ່ໄດ້ໄປໄຮ່ໄປສວນບໍ່ມື້ນີ້? ແດດເນາະ ແດດ ໃຜກໍແດດເນາະ ຊ່ວງນະ. ເມື່ອຍແລ້ວກໍຢູ່ເຊົາເມື່ອຍກ່ອນ. ແມ່ນລະ ທໍລະມານເອງບອດເນາະ. ໃກ້ບໍ່ສວນນີ້? ໃກ້ແລ້ວ. ຍ່າງໄປບໍ່ ຫຼືຂີ່ລົດໄຖໄປ? ຍ່າງເອົາ ຍ່າງເອົາແລ້ວເນາະ. ເພື່ອຊິຮອດກໍພໍແຮງແລ້ວເນາະ. ຖືລົດໄຖກໍບໍ່ມີນ້ຳມັນ. ນ້ຳມັນນີ້ເນາະ ນ້ຳມັນກໍເອົາມາແຕ່ໃສ? ມັນແພງເນາະ ນ້ຳມັນກໍແພງໝົດ ຝົນກໍບໍ່ຕົກ. ອັນນີ້ເຮືອນໃຜ? ອັນນີ້ເຮືອນແມ່ເພິ່ນບໍ່? ຢູ່ນຳກັນຈັກຄົນເຈົ້າ? ຫຼາຍ ຫຼາຍ ສາມຄົນ ສີ່ຄົນ. ອັນນີ້ກໍແມ່ນ ຍິ້ມ ຍິ້ມ ລູກຊາຍ ລູກສາວອັນນີ້? ລູກຊາຍ ລູກຊາຍ. ຢູ່ຄືຜູ້ຍິງນີ້ເນາະ ເຮັດຍິ້ມໆຢູ່. ຊິເປັນກະເທີຍບໍ່ເດ້? ຈັກແຫຼະ. ເຮັດຍິ້ມໆຢູ່. ຜູ້ຊາຍ ຜູ້ຊາຍເນາະ ລູກຊາຍ ລູກຊາຍ ລູກສາວກໍມີເນາະ. ລູກສາວກໍມີ ເອົາຜົວແລ້ວ? ຍັງ ຍັງຢູ່ ເປັນສາວເລີຍຕິ? ເປັນແລ້ວ. ໄປໃສເນາະນີ້? ເຮັດງານ ຢູ່ໄທບໍ່? ບໍ່ ລາວນີ້. ຢູ່ສະຫວັນ ຢູ່ວຽງ. ບໍ່ໄດ້ມາແລ້ວເນາະ ຊ່ວຍເຮັດນານີ້. ມີແຕ່ຝາກເງິນມາຊື່ໆ. ຍັງບໍ່ໄດ້ ເງິນກໍຍັງບໍ່ໄດ້. ໄປດົນປານໃດລະ? ຫາກໍໄປ ອໍ ຫາກໍໄປ 2 ເດືອນ ພໍດີລະ ບັດດຳນາພໍດີເລີຍ. ບັດດຳນາກໍພໍດີໄດ້ເງິນວ່າຊະ ໄດ້ເງິນຝາກມາ ກໍໄປເຮັດວຽກແຖວວຽງເນາະ. ໄປເຮັດວຽກຢູ່ໄທບໍ່ໄດ້ໄປບໍ່? ແຖວ ບໍ່ໄດ້ໄປເນາະ ເຂົາບໍ່ເຄີຍໄປເນາະ. ກໍເຮັດແຖວລາວເອົາໄປວ່າຊະ. ມັນຜູ້ຍິງແຮງບໍ່ຢ້ານໄປ. ແມ່ນລະ. ຫັ້ນ ເປັນແນວໃດ? ໜໍ່ໄມ້ບົກບໍ່? ເປັນໜໍ່ໄມ້ບົກ. ໃຜໄປຫາ? ແມ່ລູກນັ້ນແຫຼະ. ສອງຄົນນີ້. ສົງໄສຊິເປັນຜູ້ຍິງແທ້ໆແຫຼະຜູ້ນີ້ ໄປຫາໜໍ່ໄມ້. ໄປກໍໄປນຳຜູ້ຍິງ. ອັນນີ້ໃດ? ໂອ້ຍ ແມ່ນແທ້ໆແຫຼະ ເຂົາວ່ານັ້ນນະ ແມ່ນແທ້ໆ ອັນນັ້ນ. ເຈົ້າ ເຈົ້າຊິໄດ້ລູກສາວເພີ່ມແລ້ວ ເຂົາວ່ານະ ໄດ້ລູກສາວເພີ່ມອີກ. ອັນນັ້ນຍິ້ມເບິ່ງໜ້າຕາລາວກໍຄືຢູ່ນະ ບໍ່ໄດ້ ຜູ້ຊາຍ ຜູ້ຊາຍເນາະ ຄືຜູ້ຍິງເນາະ. ມັກຫາໜໍ່ໄມ້ ຕຳເຂົ້າແລ້ວເນາະ ກໍແມ່ນອັນນັ້ນ ຕຳແຫຼະ ຄັນມັນຕຳ ຕຳນີ້ກໍຊິ ຊິເອົາຊະ ໃຫ້ມັນຕຳ ຕຳເຂົ້າກໍຕຳ. ໂດຍ ຕັກນ້ຳຕຳເຂົ້າ ກິນ. ໄຟຟ້ານີ້ເຂົ້າເຮືອນແລ້ວບໍ່ເຈົ້ານີ້? ບໍ່ໄດ້ເຂົ້າ. ໃຊ້ໄຟເທົ່າໃດ? ໂຊລາເຊວ ແຜ່ນສາກເອົາເນາະ. ເຂົ້າກໍແພງເຕີບແລ້ວເນາະ ເອົາໄຟເຂົ້າເຮືອນເນາະ. ບັດນ້ຳນີ້ໄດ້ໃຊ້ໃນໃສນ້ຳນີ້? ນ້ຳກໍຢູ່ເຊ. ຕັກເອົາຢູ່ເຊ ຕັກໃສ່ຖັງໄວ້. ບັດນ້ຳກິນກໍນ້ຳສ້າງພຸ້ນແຫຼະເນາະ. ນ້ຳສ້າງ ຕັກເອົາພຸ້ນ. ຜົວເຈົ້າກໍມີບໍ່? ມີ ຜົວກໍມີ. ມັນແນ່ ມັນໄປນາ. ອໍ ຄືຜົວກໍມີ ຄ່ອຍເປັນຄ່ອຍໄປຫັ້ນແຫຼະຊະ. ກໍຈັກໜ້ອຍກໍລູກຫາເງິນຫາຄຳເດ້ ເຂົາໃຫຍ່ລະ ຈັກໜ້ອຍກໍໄດ້ໄປ. ເປັນສາວເປັນບ່າວໝົດແລ້ວ. ຍັງບໍ່ໄດ້ເຂີຍ ບໍ່ໄດ້ໃພ້. ໄດ້ແລ້ວ ໃພ້ໄດ້ແລ້ວ. ຍັງບໍ່ໄດ້ແຕ່ເຂີຍ. ຍັງບໍ່ໄດ້ເຂີຍ. ບໍ່ເຫິງດອກ ເຂົາໃຫຍ່ໄປ. ມັນຍັງໄປຫາເງິນມັນໄດ້. ຍັງເວົ້າບໍ່ໄດ້ແລ້ວ ຖືກໃຈເຂົາມື້ໃດເຂົາກໍເອົາມື້ນັ້ນ. ເອົາ ທຸກຄົນ ປາດ ແດດຄັກແດດແນ່ທຸກຄົນ. ເຮົາວ່າຊິເລາະແບບໃຫ້ມັນທົ່ວເຖິງໃນບ້ານເພິ່ນ ຖືວ່າບໍ່ໄຫວທຸກຄົນນະ ມັນແດດ ເບິ່ງແດດທາງນອກນີ້. ອັນນີ້ເຮົາມາຢູ່ຊົນບ້ານ ກໍຄືເຮົາຊິໄປບ້ານອື່ນທຸກຄົນເອີຍ. ເອົ້າ ກໍສຳລັບຄລິບເລາະບ້ານນາບໍ່ໃຕ້ວ່າຊະ ເຮົາກໍຊິຈົບພຽງສ່ຳນີ້ນະ. ຖືວ່າພົບກັນຄລິບໜ້າທຸກຄົນ. ຄລິບນີ້ຂໍຄຳວ່າສະບາຍດີ ເອົາ ບາຍບາຍ.